ເວົ້າເລື່ອງຄົນບໍ່ມັກເຮົາ ພີ່ນ້ອງ, ບໍ່ວ່າເຮົາຊິຢູ່ມຸມໃດຂອງໂລກ ຫຼືວ່າແຈໃດຂອງປະເທດກໍຕາມ, ຖ້າເຂົາເຫັນເຮົາ ເຂົາບໍ່ມັກ ເຂົາກໍຈະມາເວົ້າໃຫ້ເຮົາຢູ່ດີ. ຕໍ່ວ່າເຮົາຊິບໍ່ໄດ້ເຮັດຫຍັງໃຫ້ເຂົາ ຫຼືວ່າບໍ່ໄດ້ໄປສ້າງຄວາມເດືອດຮ້ອນໃຫ້ໃຜກໍຕາມ, ເຂົາເຫັນເຮົາ ເຂົາບໍ່ມັກ ເຂົາກໍພະຍາຍາມຄອມເມັນ ຫຼືແຊະເຮົາ ໃຫ້ເຮົາເຈັບຊ້ຳນ້ຳໃຈ ພີ່ນ້ອງ. ຖາມວ່າມັນມີຜົນຕໍ່ຊີວິດບໍ່? ເວົ້າຕົງໆເລີຍ ມັນກໍມີນັ້ນແຫຼະເນາະ, ເພາະວ່າເຮົາບໍ່ໄດ້ຮູ້ຈັກກັນ ເປັນຫຍັງເຈົ້າຕ້ອງມາດ່າຂ້ອຍ? ມັນກໍມີຄວາມຄິດຈັ່ງຊີ້ເດ້ພີ່ນ້ອງ. ເປັນຫຍັງຕ້ອງມາຄອມເມັນໃຫ້ຂ້ອຍເສຍຫາຍ ຫຼືວ່າເວົ້າໃຫ້ຂ້ອຍເຈັບຊ້ຳນ້ຳໃຈເນາະ, ທັງໆທີ່ເຮົາບໍ່ໄດ້ຮູ້ຈັກກັນ. ໃນມຸມມອງ ຫຼືວ່າໃນຄວາມຄິດເຮົາ ເຮົາກໍຄິດວ່າຖ້າບໍ່ມັກເຮົາກໍເລື່ອນຜ່ານກໍໄດ້. ຖ້າເປັນສິ່ງໃດທີ່ເຮົາເຮັດໃຫ້ເຂົາເສຍຫາຍ ຫຼືວ່າປະເທດເຮົາເສຍຫາຍ ຫຼືວ່າເຮັດໃຫ້ບຸກຄົນອື່ນເສຍຫາຍ, ເຂົາມີສິດຈະມາຕໍ່ວ່າເຮົາ, ແຕ່ວ່າອັນນີ້ເຮົາບໍ່ໄດ້ເຮັດຫຍັງໃຫ້ເຂົາເຈົ້າເສຍຫາຍເລີຍເດ້, ແຕ່ວ່າຄອມເມັນໃຫ້ເຮົາເສຍຫາຍຂະໜາດເລີຍ. ຄືຫຼາຍຄັ້ງທີ່ແບບວ່າເຫັນຄອມເມັນບໍ່ຢາກອ່ານເດ້, ແຕ່ມັນພັດວ່າເຮັດໃຫ້ຕາເຮົານີ້ຫຼຽວວັບເຫັນດີໆ ພີ່ນ້ອງ. ພະຍາຍາມປ່ອຍວາງເດ້, ຖ້າອັນໃດມັນບໍ່ໜັກເກີນ ຫຼືວ່າອີ່ຫຍັງທີ່ມັນມີຄວາມຮູ້ສຶກວ່າມັນບໍ່ໄດ້ລ້ຳເສັ້ນເຮົາເກີນໄປ, ຂ້ອຍຈະບໍ່ເກັບເອົາມາເວົ້າ ຫຼືວ່າເອົາມາຄິດເດ້. ແຕ່ວ່າອັນນີ້ບາງທີນີ້ຄອມເມັນແບບວ່າ ອຸ້ຍ ໂຄດແບບວ່າອຸບາດເລີຍ.